ມຶງຊິຕາຍຢູ່ດອກ ເຢັນບໍ່ເຢັນ ມຶງກໍຍັງຂຶ້ນໄປ ຂຶ້ນມາຍັງເທິງພູຫະ? ນີ້ ຂາຍນ້ຳຫັ້ນເດ. ໂອ້ ຂາຍນ້ຳ ພໍຫາເງິນແຕ່ງນ້ອງແມ່ນບໍ່? ເອີ ໄດ້ຍິນຂ່າວວ່າຈັ່ງຊີ້ ອັນນ່າ ທາງຜູ້ແສບຜູ້ສາວວ່າ ໃຫ້ໄປຂໍຊະບໍ? ໃຫ້ໄປຂໍແຫຼະເນາະ. ເອົາ ຄ່າດອງເທົ່າໃດ? ເງິນ 20 ພັນ. ຄຳຈັກບາດ? ຄຳ 20 ບາດ. ໂອ້ ຄຳ 20 ບາດ. ຄວາຍ 20 ໂຕ. ຄວາຍ 20 ໂຕ. ໂອ້ຍ ໄປຊື້ມາແຕ່ໃສລະບາດນີ້? ງົວ 20 ໂຕ. ງົວອີກ 20 ໂຕ. ຊາວ ຄຳຊາວ ຊາວເນື້ອ ຊາວ ເອີ ຊາວ ມັນກໍຊາວ ເນມາຕາຍຫວາ. ເອົາ ມັນຊາວ ຄຳ 20 ບາດ ງົວ 20 ໂຕ ຄວາຍ 20 ໂຕ ກັບເງິນ 20 ພັນກີບ. ໂອ້ ບັດນີ້ຄົນແຫ່ໄປຂໍ ເອົາໄປ 20 ຄົນພຸ້ນຫວາ? ເອີ ມີແຕ່ແນວລະຊາວ. ອັນ ຕົກລົງວ່າ ຄັນໝັ້ນຄັນຂໍແຫຼະ ຊິເອົາເງິນໃສ່ແຕ່ງ ຫຼືວ່າມີແລ້ວ ຫຼືວ່າຊິຢືມຫົວໜ້າວົງ ຫຼືຊິຢືມເງິນນ້ອງແຕ່ງນ້ອງ ຫາແລ້ວຈະຄ່ອຍແທນ? ເອົານຳເຈົ້າຫັ້ນ. ອ້າຍ ອັນນັ້ນຂ້ອຍຈະໄດ້ງວດລົດກໍຍັງບໍ່ເບິດປານນີ້ຫາ. ເອົານຳເຈົ້າບໍ່ໄດ້ບໍ່? ໂອ້ຍ ກໍຍັງວ່າຄ່າງວດລົດຢູ່ ຍັງວ່າເດືອນໜຶ່ງ 2 ລ້ານ 7 ພຸ້ນ ຊິຕາຍທີດຽວນີ້. ນີ້ໆ ເອົາແບບນີ້ຊະ ຄັນວ່ານ້ອງຮັກອ້າຍ ອ້າຍຮັກນ້ອງ ເອົາກັນແລ້ວຈັ່ງຫາໃສ່ນຳກົ້ນກໍຊິບໍ່ໄດ້ຫວາ? ຮູ້ແລ້ວ. ໂອ້ຍ ບໍ່ຮູ້ກໍຖາມໃໝ່ຕົວະ ມື້ແລງໄປຖາມ. ໂອ້ຍ ອັນ ຊື່ວ່າຈັ່ງໃດ ຕົວຊື່ຜູ້ສາວ? ສາວດາ. ສາວດາ. ໂອ້ຍ ຮັກບໍ່ມີວັນລືມ. ເອົາແທ້ເດ້ນະ ເບິ່ງຄັກແຫຼະ. ເອີ ເອົາຊິຊະ ເອົາມືກີຕາໂຊໂລຫັ້ນໄປໝັ້ນຊະ ເອົາໄປຈຳໄວ້. ສອງເທື່ອ ສອງ ລອງເອົາມືກີຕາໂຊໂລກໍຢືມເພິ່ນກໍບໍ່ໄດ້ຫວາ ຈັກ 90 ລ້ານ 50 ລ້ານ. ເພິ່ນໃຫ້ລະ 20 ລ້ານເພິ່ນວ່າ. ໂອ້ຍ ມີແຕ່ລ້ານນະພາກ. ໂອ້ຍ ບາງເທື່ອເພິ່ນມີອີ່ຫຼີ ເວົ້າບໍ່ໄດ້ເດ້. ຫັ້ນແຫຼະ ເພິ່ນວ່າອອດນ້ອຍອະມະຕະ ສາວເນື້ອສາວໃຍເພິ່ນວ່າ. ເອົາຈັ່ງຊີ້ ຄັນວ່າຊິໄປຂໍອີ່ຫຼີ ເງິນນ້ອງແຕ່ງນ້ອງຫາແລ້ວຈັ່ງຄ່ອຍແທນ. ເປັນຫຍັງກໍຕາມມື້ນີ້ນະ ດີໃຈທີ່ຮອດມາເຖິງ ເຫັນທັງສາວໆເພິ່ນໃຫ້ກຽດ ບໍ່ວ່າຊິໄປປັ່ນນ້ຳກ້ອນນຳກັນເບິດມື້. ເອີ ເອົາອີ່ຫຼີແມ່ນບໍ່? ເອົາອີ່ຫຼີ. ເຂົາເຈົ້າຮຽນຟ້ອນ ຟ້ອນບາດໜຶ່ງກ່ອນ. ຟ້ອນ ໂອ້ຍ ຟ້ອນແລ້ວ ຍັງເວລາໜ້ອຍດຽວຊິແລ້ວ ເຂົາຈະຄ່ອຍຟ້ອນລຳເພີນຈະເລີນໃຈ ຈະເຕັ້ນໄດ້ນີ້. ຂ້ອຍຟ້ອນ ເຈົ້າກໍຕ້ອງຟ້ອນນຳແດ່ ຟ້ອນຜູ້ດຽວບໍ່ໄດ້ເປັນເດ້. ກໍມາສ້າງວ່າແທ້. ເອົາ ຝຶກແອວຈັກບາດແດ່. ເອົາ ອາຈານເຈ. ເອົາມານີ້ ໄມໂຄຣໂຟນຫັ້ນ ຟ້ອນໃຫ້ເບິ່ງແດ່ຈັກບາດ. ລຳຊິງ ລຳຊິງ ເອົາເບິ່ງຄັກແລ້ວ ມື້ນີ້ໃສ່ຊຸດແລ້ວກໍເພິ່ນນຳມາ. ຮັກນ້ອງສາວດາສຸດຍອດ. ໄປ ເອົາຕົວແມ່ລູກມາຟ້ອນນຳກັນກໍໄດ້ເດ້. ມາ ວັນທີ 25 ຊິໄປຢ້ຽມຢາມຈັກໝໍລຳຊິງຢູ່ແລ້ວ. ເອົາ ໂອ້ຍ ອ້າວ ອ້າວ ບໍ່ໄດ້ກິນໂຕ ເອົາລີລາຈັກໜ່ອຍແດ່. ໂພດແທ້ນະ ແຂງແກ່ນ ລອງແຂງແກ່ນ ລອງຄວາມແຂງແກ່ນ ຄວາມແຂງແກ່ນມີເນາະ. ສົມວ່າຊິໄດ້ໄປສ້າງຊອກຂ້າມຄົວອີ່ຫຼີເດ້. ສົມວ່າມັກຜູ້ສາວອີ່ຫຼີລະເວີຍ. ກໍມັກອີ່ຫຼີນັ້ນລະ. ມັກອີ່ຫຼີບໍ່? ເອີ. ຖ້າມັກອີ່ຫຼີແຫຼະ ໄປຂາຍເຄື່ອງຊ່ອຍເພິ່ນເດີ ຈັກໜ່ອຍມື້ອື່ນເຊົ້າຊິໄປຂໍເປັນພິເສດ. ມາເດ້ ຜູ້ຊາຍຊິໄປເຝົ້ານະ. ໂຊກດີ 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 ແລ້ວຟັງເພງຕໍ່ໄປໄດ້ບໍ່ນີ້ ນັກຮ້ອງຫຼາຍຄົນນະ. ລົມກັບເຈົ້າໄຮ້ສາລະ. ວ້າວ ອັນນີ້ຄືເຕ້ຍກັນເລີຍເນາະ ມີສາມເຕ້ຍເນາະ ແຕ່ວ່າເຕ້ຍໜຶ່ງນັ້ນໄປຕະຫຼົກມະນີໂຊ.